ງົວຄວາຍທີ່ວ່າຕາຍແຕ່ດົນນານແລ້ວເນາະ ກໍຄືມັນກໍຈະ ຕອນນ້ຳມັນເລິກເນາະ ແລ້ວມັນກໍໜ້າຈະລົມຈະພັດມາທາງນັ້ນນະ ລົມພັດ ນ້ຳພັດໄຫຼມາເນາະ ຕອນນ້ຳມັນເລິກ ຕອນຍາມຝົນ ພີ່ນ້ອງເອີຍເນາະ. ມັນກໍໄຫຼໆໆໆ ແລ້ວກໍມັນກໍໜ້າຈະຄ້າງໄວ້ໃນນີ້ເລີຍ ນີ້ເນາະ ເປັນຫົວຄວາຍເນາະ ມັນກໍເປັນເຂົາມັນຢູ່ນະ ເນາະ ຫົວກະໂຫຼກມັນພີ່ນ້ອງເນາະ ເວລາມັນຫາຍສາບສູນ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເຊັ່ນເກົ່າເຊັ່ນເຄີຍ ຄືເດີມເນາະ ແລ້ວກະມື້ນີ້ບ່າວທອງຊິຊວນໄປອາບນ້ຳຫ້ວຍພີ່ນ້ອງເອີຍເນາະ ມີຫຍັງມາກມາຍດອກເນາະ. ໄປເບິ່ງຫ້ວຍນຳກັນເລີຍພີ່ນ້ອງເອີຍເນາະ. ສຳລັບຫ້ວຍບ້ານມັນຈີເນາະ ສຳລັບຜູ້ໃດທີ່ວ່າກະຮູ້ແຫຼະພີ່ນ້ອງເອີຍເນາະ ໂດຍສະເພາະແມ່ນແຖວເຂດບ້ານນອກເຮົາເນາະ ກະຈະອາບນ້ຳຫ້ວຍແບບນີ້ເດີພີ່ນ້ອງເດີ ນີ້ເນາະ ນີ້ຂ້າງຫຼັງນີ້ ນີ້ເດັກນ້ອຍກຳລັງລົງເນາະ. ເນາະ ກຳລັງລົງໄປເດ້ພີ່ນ້ອງເດີ ນີ້ພາບບັນຍາກາດເນາະ ໄປອາບນ້ຳຫ້ວຍພີ່ນ້ອງເອີຍ ນີ້ເນາະ ກໍຄືສະບູ ແລ້ວກະແນວສະຫົວພີ່ນ້ອງເອີຍ. ແລະນີ້ກໍຄືກັບດັກປານີ້ພີ່ນ້ອງເອີຍເນາະ ຂ້າງໆນີ້ເນາະ ນີ້ກໍຄືກັບດັກປາ ກໍຄືຂ້ອຍຊິອາບນ້ຳຫ້ວຍນີ້ແຫຼະພີ່ນ້ອງເອີຍເນາະ. ເອົາ ມາລຸ້ນນຳກັນພີ່ນ້ອງເອີຍເນາະ ສະພາບທີ່ວ່ານ້ຳຫ້ວຍທີ່ວ່າເດັກນ້ອຍໄດ້ອາບມື້ນີ້ເນາະ ຂ້ອຍກໍອາບນ້ຳຫ້ວຍນີ້ພີ່ນ້ອງເອີຍເນາະ ມາຕັ້ງແຕ່ເກີດເນາະ ກໍຄືຕັ້ງແຕ່ຍ້າຍມານີ້ກໍ ແລະນີ້ກໍຄືນ້ຳຫ້ວຍພີ່ນ້ອງເອີຍເນາະ ທີ່ບ່າວທອງໄດ້ອາບມື້ນີ້ ກໍຄືກຳລັງຊິອາບນ້ຳນີ້ແຫຼະພີ່ນ້ອງເອີຍເນາະ. ນີ້ ອັນນີ້ກໍຄືກັບດັກປາເນາະ ກໍຄືມັນຈະໃສ່ກ້ອນຫີນນີ້ແລ້ວກໍຕັນໄວ້ເນາະ ເພື່ອໃຫ້ມັນໜັກ ມັນທຳໄດ້ນີ້ພີ່ນ້ອງເອີຍເນາະ. ເພື່ອມັນກັນນ້ຳບໍ່ໃຫ້ນ້ຳພັດເນາະ ແລ້ວກໍເອົາມາລຸ້ນບັນຍາກາດນີ້ເລີຍພີ່ນ້ອງເອີຍເນາະ. ສຳລັບບັນຍາກາດຕອນຄ່ຳເນາະ ປະມານ 5-6 ໂມງເດີພີ່ນ້ອງເດີເນາະ. ນີ້ ມາເລາະທ່ຽວຊົມບັນຍາກາດນີ້ເລີຍພີ່ນ້ອງເອີຍ. ແລະນີ້ກໍຄືບັນຍາກາດເດີພີ່ນ້ອງເດີເນາະ ບັນຍາກາດນ້ຳຫ້ວຍ. ແລ້ວກໍບັນຍາກາດນ້ຳຫ້ວຍນີ້ພີ່ນ້ອງເອີຍເນາະ. ແລະມື້ນີ້ກໍຄືແບບວ່າບ່າວທອງຊິອາບນ້ຳຫ້ວຍເນາະ ກໍຄືບໍ່ຢາກອາບນ້ຳຢູ່ເຮືອນເນາະພີ່ນ້ອງເນາະ. ແລ້ວກະຜັກໂຕນີ້ກະສາມາດກັບແກ້ມໄດ້ກັບປາເນາະ ຊອຍປານີ້ພີ່ນ້ອງເອີຍ ນີ້ກະຖືວ່າສຸດຍອດເລີຍ ອ່ອນໆເນາະ ຖືວ່າອ່ອນໆເລີຍພີ່ນ້ອງ. ຜັກໂຕນີ້ເນາະ ຜູ້ໃດແດ່ເຄີຍກິນເນາະ ພໍດີງາມເລີຍນີ້ພີ່ນ້ອງເອີຍເນາະ ອ່ອນໆເລີຍ. ສຳລັບກັບແກ້ມກັບອັນນ່າ ຊອຍປາເນາະ ຊອຍປາ ຫຼືວ່າຊອຍຈຸກໍໄດ້ ຊີ້ນງົວຊີ້ນຄວາຍກໍໄດ້ເນາະ ແຕ່ວ່າຫຼັກໆເລີຍກໍຄືຊອຍປາແຊບເດີພີ່ນ້ອງເດີ. ມັນກະຈະຖືກກັນກັບອັນນ່າ ລາບປາເນາະ ລາບປາກໍມັນຈະຖືກກັນພີ່ນ້ອງເອີຍ ຖືວ່າສຸດຍອດເລີຍ. ນີ້ຫຼາຍນີ້ເນາະ ນີ້ກຳລັງອ່ອນໆເລີຍນີ້ພີ່ນ້ອງເອີຍ. ນີ້ຫຼາຍແຮງນີ້ພີ່ນ້ອງ ນີ້ກຳລັງງາມໆອ່ອນໆເນາະ. ມັນກໍຈະຕິດກັບອັນນ່າ ຮ່ອງນ້ຳເລີຍເນາະ. ນີ້ ອັນເບິ່ງນີ້ກໍຈະເປັນນ້ຳ ທາງເທິງພຸ້ນກໍຈະເປັນເດັກນ້ອຍເນາະ ກຳລັງອາບນ້ຳນີ້ພີ່ນ້ອງເອີຍ ນີ້ກຳລັງອາບນ້ຳເນາະ. ແລ້ວກໍຊິມາຣີວິວບັນຍາກາດຕອນຄ່ຳພີ່ນ້ອງເອີຍເນາະ ເວລາ 5 ໂມງ 5 ໂມງເຄິ່ງແລ້ວເນາະ ຖືວ່າກຳລັງຊິໄປອາບນ້ຳ ແລ້ວກະບ່າວທອງກໍຊິໄປອາບນ້ຳກ່ອນພີ່ນ້ອງເອີຍເນາະ. ເອົາ ມາພີ່ນ້ອງມາ ອາບນ້ຳນຳກັນເນາະ ອາບນ້ຳນຳບ່າວທອງເດີພີ່ນ້ອງເດີ. ແລະນີ້ກໍຄືງົວຄວາຍທີ່ວ່າຕາຍແຕ່ດົນນານແລ້ວເນາະ ກໍຄືມັນຈະແບບ ຕອນນ້ຳມັນເລິກເນາະ ແລ້ວມັນຈະ ໜ້າຈະລົມຈະພັດມາທາງນັ້ນນະ ລົມພັດ ອັນນ່າ ນ້ຳພັດໄຫຼມາເນາະ. ຕອນນ້ຳມັນເລິກ ຕອນຍາມຝົນພີ່ນ້ອງເອີຍເນາະ ມັນກໍໄຫຼໆໆໆ ແລ້ວກໍມັນກໍໜ້າຈະຄ້າງໄວ້ໃນນີ້ເລີຍ ນີ້ເນາະ ເປັນຫົວຄວາຍເນາະ ມັນກໍເປັນເຂົາມັນນີ້ນະເນາະ ຫົວກະໂຫຼກມັນພີ່ນ້ອງເອີຍເນາະ ເວລາມັນຫາຍສາບສູນ. ສຳລັບບັນຍາກາດຕອນຄ່ຳກໍຖືວ່າສຸດຍອດເນາະພີ່ນ້ອງເນາະ ເດັກນ້ອຍສອງສາມຄົນ ສີ່ຫ້າຄົນ ອາບນຳກັນເນາະ. ແລ້ວກະຊິມາເບິ່ງເຄື່ອງມືເຮົາເນາະພີ່ນ້ອງເອີຍ ນີ້ແນວໃຊ້ຂອງບ່າວທອງເນາະ ບໍ່ມີຫຍັງມາກມາຍສິ້ນເປືອງເນາະ ມີແນວຖູແຂ້ວ ແລ້ວກະຢາສະຫົວເນາະ ແລ້ວນີ້ກະໜ້າຈະປະມານເຊັດໂຕນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ຜົມບໍ່ແນະນຳຫຼາກຫຼາຍ ໄປອາບນ້ຳກັນກ່ອນເນາະ ແລ້ວກະຊິໃຫ້ມາເບິ່ງວິຖີຊີວິດສຳລັບບ້ານນອກເຮົາເນາະ ຖືວ່າທາງບ້ານຂ້ອຍກໍຖືວ່າຍັງບ້ານນອກຢູ່ພີ່ນ້ອງເອີຍເນາະ ຍັງໃຊ້ຊີວິດແບບນີ້ຢູ່ເນາະ. ແລ້ວກໍມາເບິ່ງອີກໜ່ວຍພີ່ນ້ອງເອີຍເນາະ ທີ່ວ່າສຸດສວຍງາມ ສວຍງາມແບບທຳມະຊາດເນາະພີ່ນ້ອງເນາະ. ແລະນີ້ກໍຄືວິຖີຊີວິດຊົນນະບົດທີ່ວ່າສຸດສວຍງົດງາມເນາະພີ່ນ້ອງເນາະ ແບບທຳມະຊາດ ທຳມະຊາດເນາະ. ແລ້ວກໍດົນໆເທື່ອໜຶ່ງທີ່ວ່າໄດ້ພົບກັບພາບບັນຍາກາດເຢັນເຍືອກເນາະ ຕອນແລງເວລາ 5 ໂມງ. ແລະນີ້ກໍຄືພາບແສງແດດເນາະ ທີ່ສ່ອງແສງສະຫວ່າງ ມາໃນຍາມແລງ ກໍຖືວ່າສຸດຍອດເລີຍພີ່ນ້ອງເອີຍເນາະ. ນີ້ ມາຊິມາຖ່າຍອີກຫ້ອງນ້ຳ ຖືວ່າງົດງາມອະລັງການເນາະ. ນີ້ ໃນນ້ຳນີ້ກໍຈະມີປາຄໍ່ ຫຼືວ່າປາອື່ນໆກໍມີຫຼາຍພີ່ນ້ອງເອີຍເນາະ, ປາດຸກປາຄໍ່ມີຫຼາຍເດີນ້ຳ. ແບບນີ້ແຫຼະທີ່ວ່າທຳມະຊາດສຸດສວຍງາມເນາະພີ່ນ້ອງເນາະ. ນີ້ກໍຄືທຳມະຊາດແບບງົດງາມຕອນແລງພີ່ນ້ອງເອີຍເນາະ, ເວລາ 5 ໂມງ